ລ້ຽງໝູດຳສາຍພັນພື້ນເມືອງພີ່ນ້ອງ. ຍາມມັນກິນຮຳກໍເປັນຕາສະອອນ. ໄດ້ 2 ເດືອນກວ່າ 2 ເດືອນກັບ 10 ປາຍມື້ ຍ່ຽວສ່ຳນີ້. ອາຫານທີ່ຂ້າພະເຈົ້າເອົາໃຫ້ມັນກິນແຕ່ລະມື້ກໍຄື ຕົ້ມບອນ ຕົ້ມຢວກ ຕົ້ມຕົ້ນກ້ວຍ ປະສົມບອນ ປະສົມສາລີ ແລ້ວກໍປະສົມຮຳໃຫ້ມັນກິນເນາະ. ກໍຕຸ້ຍຢູ່ 2 ເດືອນໄດ້ປະມານ 4 ຫຼື 5 ໂລຕໍ່ໂຕນີ້ລະ. ກຳລັງຝຶກລ້ຽງ ກຳລັງຝຶກລ້ຽງຮຽນຮູ້. ທ່ານໃດ ສະຫາຍໃດເນາະ ທີ່ເຄີຍມີປະສົບການລ້ຽງ ແລະ ວິທີເພີ່ມນ້ຳໜັກ ເພີ່ມໝູນ້ອຍກຳລັງເກີດໃໝ່ ກໍເມັ້ນມາບອກກັນເນາະ ເພິ່ນມາຊ່ວຍແຊປະສົບການໃຫ້ກັນແລະກັນຮູ້ ເພື່ອເປັນແນວທາງໃນການລ້ຽງ. ສຳລັບຂ້າພະເຈົ້າແມ່ນເຮັດຄືຂ້າພະເຈົ້າວ່າເນາະ ຕົ້ມຢວກ ຕົ້ມບອນ ປະສົມຮຳ ປະສົມສາລີເຂົ້າໃຫ້ມັນກິນ. ນີ້ແມ່ພັນ ແມ່ພັນລູກໄດ້ 2 ເດືອນ ກຳລັງເປັນສັດ ຕົວຜູ້ຫາກໍປະສົມໄປໄດ້ 2-3 ມື້ ລໍຖ້າເບິ່ງອີກ 4 ເດືອນຂ້າງໜ້າ ຈະເກີດລູກໃຫ້ເບິ່ງອີກ. ນີ້ຄືພໍ່ພັນເນາະ ພໍ່ພັນມັນໄດ້ເກືອບໄດ້ປີລະ ຍ່ຽວສົມຄວນ. ຖ່າຍໃຫ້ເບິ່ງສ່ຳນີ້ເນາະ ພີ່ນ້ອງເນາະ. ຝາກກົດໄລ ກົດແຊ ແລະ ກົດຕິດຕາມແດ່ເດີ ຊ່ວຍເຫຼືອຄົນລາວດ້ວຍກັນ ຕິດຕາມຄົນລາວດ້ວຍກັນເນາະ.